ມາຢາມຊື່ໆກໍຊິກິນເນາະ. ມາຢາມຊື່ໄຂ່ ແຮ່ງໄດ້ເງິນນັ້ນໄຂ່. ເຂົາຊິຢູ່ນີ້ ຢູ່ນີ້ວ່າເຂົາຊິເປັນຄວາຍເລີຍ. ໂອ້ຍ ເຂົາກໍມີຢູ່ດອກ ແມ່ນເຂົາມີເຮືອນຫຼັງບັກໃຫຍ່ ແມ່ນຈັກຢູ່ກະໄຖພຸ້ນ. ບໍ່ ເຂົາມາຢາມ ມື້ນີ້ມາຢາມບໍ່ເປັນຫຍັງ. ເພິ່ນເຮັດງານເພິ່ນລະຢູ່ພຸ້ນນະຊະ. ເຮັດງານເຂົາວ່າ ມັນເຝົ້າສວນຢາງ. ໂອ້ ເຝົ້າສວນຢາງ ຜົວກໍຢູ່ນຳກັນ. ຕອນນີ້ຂ້ອຍມາຢູ່ເຮືອນສາວນົກເດີທຸກຄົນເດີ. ກ່ອນຊິໄປເຮືອນເອື້ອຍພອນວິໄລເນາະ. ເພິ່ນເຮັດເພິ່ນເລີຍເດ້ ອັນນີ້ໜຶ້ງເພິ່ນເລີຍນີ້ ໜຶ້ງເພິ່ນເລີຍກ່ອນນີ້ຫະ. ໜຶ້ງຂຽດນ້ອຍເນາະ. ໂດຍ ເບິ່ງແດ່ເດີ. ເບິ່ງ. ແລ້ວເອົາຂຽດເຊີນໃນຖົງຢາງນີ້ບໍ່? ໂດຍ. ໂອ້ ເພິ່ນໜຶ້ງຂຽດ ບ່າວຫວ່າງຄິດວ່າໜຶ້ງເຂົ້າ. ອ້າຍຫຼ້າໄປໃສແລ້ວສະ? ໄປເຮືອນເດ້. ເອົ້າ ບ້ານນີ້ມີຄົນຕາຍບໍ່? ມີເດ້ຫຼັງ. ໂອ້ ເພິ່ນເສຍແຕ່ມື້ເລີນີ້? ເສຍມື້ເຊົ້ານີ້. ແລ້ວມື້ເລີເພິ່ນປົງສົບຊະ? ໂດຍ. ເພິ່ນຫາກະເສຍເນາະ. ໂດຍ. ມີຄົນຕາຍພໍ່ແມ່ພີ່ນ້ອງ. ເພິ່ນກໍໄປຊ່ອຍວຽກຊ່ອຍງານແລ້ວວ່າຊີ້ເນາະ. ໂດຍ. ເພິ່ນໄກກັນ ແຮ່ງເປັນເຂີຍຊະມີແຕ່ວ່າ ເປັນເຂີຍ ເປັນເຂີຍກໍຕ້ອງໄປຊ່ອຍວຽກໄດ໋ພໍ່ແມ່ພີ່ນ້ອງ. ເປັນເຂີຍໃນບ້ານນີ້. ຫັ້ນເດ ເພິ່ນກໍຍັງເຜົາຖ່ານຄືເກົ່າບໍ່? ບໍ່. ບໍ່ໄດ້ເຜົາ. ບັດວ່ານ້ຳມັນມັນແພງ. ນ້ຳມັນຕັດກໍແພງ ນ້ຳມັນຊິໄປສົ່ງກໍແພງ ໂດຍ ພີ່ນ້ອງ. ເປັນຊັ້ນແຫຼະ ວ່າກໍເລີຍມີໄຫວເນາະ. ໂດຍ. ມີໄຫວແຫຼະ ລິດໜຶ່ງ 52 ພັນເວີຍພີ່ນ້ອງ. ເປັນອັນເລີເດ້ ໃກ້ຊິຄອດແລ້ວບໍ່? ຍັງພັງເບິ່ງຢູ່. ໂດຍ. ຢ່າວ່າເພິ່ນຄອດລູກນະ ແມ່ນຈັກວ່າເຫິງໆ ຈະໄດ້ເຮົາມາຫາເທື່ອໜຶ່ງ. ເຊົ້ານີ້ເຫັນແຕ່ອັນນີ້ຄ້າງໄວ້ ແນມຫາຄົນມີເຫັນ. ໂດຍ. ເລີຍລົງໄປຫາສາວແດງກ່ອນ. ກິນເຂົ້າກິນປາແລ້ວບໍ່ເຊົ້ານີ້? ກິນແລ້ວ. ເອົາ ກິນແລ້ວເນາະ. ກິນອັນນັ້ນ ກຸ້ງເພິ່ນໄປຊ່ອນ. ອໍ ກາງຄືນຢູ່ພາຍໃນ. ພໍໄດ້ຢູ່. ໄດ້ຖ້ວຍໜຶ່ງ. ໄປຈັກຄົນນັ້ນນະ? ສີ່ຄົນ. ກາງຄືນນີ້ມັນໄດ້ເນາະ ກຸ້ງເນາະ. ໂດຍ. ມື້ນັ້ນເຫັນນ້ອງໄປຊ່ອນຢູ່ ມີໄດ້ມື້ນະ ມັນລົມແດ່ເດ້. ໂດຍ. ເຮົາວ່າຄັນອາກາດຮ້ອນນີ້ຄືຊິໄດ້ເນາະ. ໂດຍ. ຄັນມັນເຢັນນີ້ມັນກະເຍອະຫຍ້າແລ້ວທຸກຄົນເອີຍ. ໃຄແຕ່ວ່າເພິ່ນກໍມີໄຟຟ້າ ມີອັນນີ້ໃຊ້ແລ້ວນີ້ເດ້ ໜຶ້ງມານຳແມ່ເຖົ້ານີ້ແຫຼະ. ແລ້ວກໍມີໂຊລາເຊວເນາະ. ໃຊ້ຢູ່ບໍ່ໂທລະສັບ ແມ່ນຜູ້ໃດກໍໄດ້? ໂທລະສັບຫະ? ໃຊ້. ແມ່ເພິ່ນກໍໂທຫຼິ້ນນຳຢູ່ບໍ່? ບໍ່ ບໍ່ເຫັນລາວໂທ. ຢ່າເພິ່ນຂາເວະເນາະ. ໂດຍ. ວ່າບາງກໍເຮົາມາຢ້ຽມຢາມຖາມຂ່າວເພິ່ນ ພໍ່ແມ່ພີ່ນ້ອງ. ກໍລໍມື້ທີ່ເພິ່ນຄອດນັ້ນແຫຼະ ຈຶ່ງມາເບິ່ງກັນອີກເນາະ. ເຮົາກໍເຫິງໆ ຈະໄດ້ມາເທື່ອໜຶ່ງທຸກຄົນເອີຍ. ກໍລໍຕິດຕາມເນາະ ບັນຍາກາດ. ເບິ່ງກ່ອນ ບ່າວນົງຄືວ່າແຊັດມາຄືຫຍັງ. ເຮົາຢູ່ບໍ່? ສ່ຳນີ້ເດີ ສາວນົກເດີ. ໂດຍ ໂດຍ ສະບາຍດີເດີ. ໄປທຸກຄົນ ດຽວເຮົາໄປຕໍ່ກັນເຮືອນເອື້ອຍພອນເດີທຸກຄົນເດີ. ຈັກຊິໄດ້ເຫັນເພິ່ນຈັກບໍ່ແຫຼະ ນັ້ນກໍໄດ້. ນີ້ແມ່ນໄປຫາຢູ່ຫາກິນແລ້ວແມ່ຈ້າ. ຢ້ານແຕ່ເພິ່ນໄປຫາຢູ່ຫາກິນກໍຊິບໍ່ໄດ້ເຫັນກັນແລ້ວເນາະ. ປະມານນີ້. ອັນນີ້ມີເຮືອນດີພຸ້ນທາງພຸ້ນ. ອໍ ເຮືອນດີເຮືອນຄົນຕາຍນະທຸກຄົນ. ເພິ່ນກໍຊິໄດ້ໄປຊ່ອຍກັນຢູ່ພຸ້ນ ແຕ່ວ່າບ້ານເຮົາມັນຄົນລະບ້ານກໍແມ່ນເນາະ. ແຕ່ເພິ່ນຫາກະເສແລ້ວ ເພິ່ນກໍໄດ້ໄປຊ່ອຍກັນປະມານນີ້ນະ. ສ່ວນຫຼາຍເພິ່ນຊິໄປຊ່ອຍກັນ ງານດອງເນາະ ງານເຮືອນດີທຸກຄົນເອີຍ. ເອົາ ລໍຕິດຕາມພີ່ນ້ອງ. ຢ່າພາກັນໄປທາງໃດຫຳອັນນີ້. ກຸຍໆໆ ຢ່າພາກັນໄປເຊີນີ້. ແມ່ໄປເຊີ ແມ່ໄປເຊີ. ເພິ່ນມາແລ້ວ ຈັກໜ້ອຍອາດຊິເຮົາໄປຫາຈ້ະ. ໄປຂຸດຢູ່ເຊີນີ້ຫະ ໄກບໍ່? ໂອ້ຍ ເບິ່ງແດ່ ເຂົາໄປໂຮງຮຽນແລ້ວ ມີຈະໄປໂຮງຮຽນນຳເຂົາບໍ່ຫະ? ໄປ ໄປຂຸດຢູ່ພຸ້ນ ຫາຂຽດບໍ່? ກີ້ໜຶ່ງນີ້ໄປເຊີ ກີ້ໜຶ່ງນີ້ ກີ້ໜຶ່ງນີ້ໄດ້ ອ້າຍມາຄືມີເຫັນແຫຼະ ຄືບໍ່ເຫັນແຕ່ເຈົ້າ. ເຈົ້າໄປຫຼິ້ນບໍ່? ບໍ່ ໄປຫາປູ. ຮະ? ຫາປູ. ໄປ ຫາອຳໂປ່ງ. ແມ່ນຫຍັງອຳໂປ່ງ? ຂີ້ຕົກຂີ້ສີນະບໍ່? ເອີ ໂອ້ ໝໍຂາວກໍໄປນຳອີກ. ຖືຢູ່ບໍ່ເກີບຫະ? ໄປ ພານ້າບ່າວໄປເສຍຊະ. ເອີ ໄປ ໄປ ໝານໆ ເອີ ໝານໆເດີ. ເອີ ໄປຫາຢູ່ຫາກິນແລ້ວພີ່ນ້ອງ. ໄປ ດຽວເຮົາໄປຫາເອື້ອຍພອນວິໄລຕໍ່ພີ່ນ້ອງ. ນັກຮຽນມາແຕ່ ເອົາ ເພິ່ນຜູກແຂນອາຈານມື້ນີ້ບໍ່? ເອີ ເພິ່ນນັ້ນ ເພິ່ນເລີຍແນ່ ເຄີຍພໍ້ບັນຍາກາດໄປເນາະ ຈື່ໄດ້ຢູ່ບໍ່? ຖືກະຕິກ ຖືອັນນີ້. ແມ່ນເພິ່ນໄປແນວອື່ນແດ່ ເພິ່ນໄປອັນສົງການນັ້ນເດ້ ກໍຄືໄປອັນທຳລາບາສີນາຍຄູເນາະ ຜູກແຂນນາຍຄູ. ເອີ ນັກຮຽນເນາະ ຄິດເຫັນແຕ່ກີ້ຢູ່ ພາກັນຖືໂອ ຖືກະໂຖ ບັດມາລະໂອແຕ່ກະໂຖແຕ່ ພໍ່ແມ່ຮ້າຍຕະບຶດຕະບຶດແຫຼະ ບາງຄົນກໍໄດ້. ເອົາ ເພິ່ນເລີຍຄິດເຫັນບັນຍາກາດແບບນັ້ນ ກົດແຊຂ້ອຍເດີ. ເດັກນ້ອຍເຂົາມາແຕ່ອັນຜູກແຂນນາຍຄູ. ເອົ້າ ບັດນີ້ເຮົາມາເຮືອນເອື້ອຍພອນວິໄລເດີ ພໍ່ແມ່ພີ່ນ້ອງເດີ. ມື້ນີ້ກໍມາຖາມຂ່າວຖາມຄາວກັນຄືເກົ່າ ໄປຫາອັນຂີ້ຕົກຂີ້ສີບໍ່ ຫຼືວ່າແນວໃດເນາະ. ເຮົາກໍເຫັນເພິ່ນມາມື້ເຊົ້ານີ້ ກໍເຫັນແຕ່ບ່າວແດງ. ເອີ ພຸ້ນ. ເອົາ ສະບາຍດີເອື້ອຍພອນວິໄລ. ສະບາຍດີ. ເປັນເລີໂທລະສັບຫຼິ້ນໄດ້ປົກກະຕິ? ໂອ້ໂຫ ພັງແລ້ວ ໂທລະສັບ ຂໍໂທດເລີຍ ບໍ່ເປັນຮັບ. ເອີ ມື້ນັ້ນຄືເຫັນໂທຫາຢູ່ມື້ນັ້ນ. ຂ້ອຍໂທຫາ ເຂົາວ່າໃຜບໍ່ ອັນນັ້ນ ຂ້ອຍເຫັນຮູບເຈົ້າ. ຢ່າວ່າມີເວຊະດອກ. ບໍ່ ໂທຊື່ໆຫັ້ນ. ເອີ ບໍ່ໃຜບໍ່. ເອີ ເບົາບາງ. ຢູ່ເຮືອນນີ້ບໍ່ມື້ນັ້ນນະ? ເອີ ເວົ້າກັບເອື້ອຍ ເອື້ອຍຢູ່ໄທຫັ້ນ. ເພິ່ນວ່າມື້ເລີຊິມານີ້? ວັນທິດ. ວັນທິດ ມື້ນີ້ວັນທີອັນນັ້ນແລ້ວເດ້ ວັນທີ 8 ແລ້ວເດ້ ວັນທີ 7 ແລ້ວເດ້. ເອີ ມື້ນີ້ວັນເພິກ ມື້ນີ້ ເມື່ອຄື ເຂົາວ່າມັນມີເງິນຊິຊື້ຄວາຍກິນອີກ ເອີຍ. ວັນອາທິດ ວັນອັງຄານເດ້ມື້ນີ້. ເອົ້າ ຄັນແບບຄົນມາແຕ່ໄທແລ້ວຕ້ອງໄດ້ກິນງົວກິນຄວາຍບໍ່? ເອີ ເຮັດເລີຄືເປັນອັນນັ້ນ? ເອົາຜົວໃໝ່. ໂອ້ ຜົວກໍມາບໍ່? ເຮົາຢູ່ທີ່ນີ້. ເອີ ຜົວລາວກໍມາ. ເອີ ເອີ ຜົວເພິ່ນກໍຊິມາຄືກັນ ຜົວອັນເອື້ອຍຂອງ ມາລາວກໍວ່າຂຶ້ນເຮືອນຂ້ອຍນີ້ ເຮືອນນັ້ນບໍ່ເປັນຂຶ້ນ. ໂຕບໍ່ໄດ້ຄວາຍຕົວນີ້ຢ່າ. ເອົາ ສົມມຸດລາວເອົາຜົວມາກໍໄດ້ກິນຄວາຍອີກ. ໄດ້ກິນຄວາຍອີກ. ຄັນມີກິນຄວາຍເດ້ຊະ ກິນເປັດກິນໄກ່ມັນບໍ່ໄດ້ບໍ່ນີ້? ໂອ້ຍ ບໍ່ໄດ້ດອກ. ຖ້າເຂົາມາຢາມຊື່ໆກໍຊິກິນເນາະ. ເອີ ມາຢາມຊື່ໄຂ່ ແຮ່ງໄດ້ເງິນກັນໄຂ່. ເອີ ເຂົາຊິຢູ່ນີ້ ຢູ່ນີ້ວ່າເຂົາກິນຄວາຍ. ເອີ ໂອ້ຍ ເຂົາກໍມີຢູ່ດອກ ແມ່ນເຂົາມີເຮືອນຫຼັງບັກໃຫຍ່ ແມ່ນຈັກຢູ່ກະໄທພຸ້ນ. ບໍ່ ເຂົາມາຢາມ ມື້ນີ້ມາຢາມບໍ່ເປັນຫຍັງ. ເພິ່ນເຮັດງານເພິ່ນລະຢູ່ພຸ້ນນະຊະ? ເຮັດງານ ເຂົາວ່າ ມັນເຝົ້າສວນຢາງ. ໂອ້ ເຝົ້າສວນຢາງ ຜົວກໍຢູ່ນຳກັນ. ມັນກໍດີແລ້ວຊະເນາະ. ເອີ ເຈົ້າມີຈະໄປນຳເພິ່ນບໍ່ບັດນີ້? ເພິ່ນມາ ໄປແຕ່ໜ້າພຸ້ນ. ໃຫ້ລູກໃຫຍ່ຊິກ່ອນ. ເອີ ໃຫ້ລູກໃຫຍ່ກ່ອນຈັ່ງໄປເນາະ. ໄປ ໄປແລ້ວເພິ່ນ. ເອີ ຍາລູກອີກເນາະ. ເຮັດບັດເຮັດເບີ ພໍ່ແມ່ພີ່ນ້ອງເອີຍ. ໄປພາຍເອົາເງິນເນາະ. ມື້ນີ້ກໍເຮົາມາຫາເພິ່ນກິນເຂົ້າກິນປາແລ້ວບໍ່ນີ້? ເອີ ເປັນແລ້ວຄືສີຊຶມໆເຊົາໆ. ເມື່ອຍ. ເມື່ອຍ. ເຮັດແລ້ວຈັ່ງເມື່ອຍ. ເມື່ອຍ ຈະກິນເຂົ້າ. ອ້າວ ກິນເຂົ້າກໍມີແຊບບາດນີ້ ນີ້ ເປັນຈັ່ງໃດເນາະ? ເຊົາໆ ຊຶມໆ ພໍຊິໄປສັກຢາວິຕາມິນເອີຍ. ເອີ ແຖວເອີຍມາຍັງໄປສັກເນາະ. ຈອຍໆ. ໄມ່ໄດ້ກິນເຂົ້າກິນປາໄປຈັກ. ກິນເຂົ້າກິນປາກິນເນາະ ແບບມັນຢາກລົງດິນນີ້. ເອີ ເອົາກິນປາກິນມີແຊບເນາະ. ໂອ້ຍ ມື້ນີ້ກໍລົມແຮງເດ້ພໍ່ແມ່ພີ່ນ້ອງ. ເປັນເລີຍນີ້ ນອນແລ້ວບໍ່ນີ້ ຜູ້ຢູ່ທາງແອວນີ້? ນອນແລ້ວ ສະບາຍ ຕາຕົກໄປເບົາບາງ. ເພິ່ນຢູ່ມາມ່ວນ ເອີຍ ເຂົາວ່ານ້ອງຄອນເຂົາມາເອົາບໍ່ ເຮືອນດຽວບໍ່ ເຂົາວ່າບໍ່ ເຂົາວ່າ ຂ້ອຍຍອມມາລາວ ເຂົາວ່າຜິດແລ້ວ. ເຮັດໄດ້ ໄດ້ຊັ້ນ. ເອົາ ເຮັດອັນນັ້ນນະ. ລາວວ່າຂ້ອຍເວົ້າຜິດລາວ. ຄືຂ້ອຍວ່າຂໍໂທດຂໍອະໄພ ໄດ້ເວົ້າລາວໃຫ້. ຂໍໂທດເພິ່ນແຫຼະ ແຕ່ວ່າ ເດ້ ແມ່ນແຫຼະ ເຮົາຮູ້ຈັກຜິດແລ້ວເຮົາຂໍໂທດ. ຂໍໂທດຂໍອະໄພ. ຂໍອະໄພແຫຼະ ເວົ້າຜິດແຫຼະເນາະ. ເຈົ້າເວົ້າແນວໃດແດ່ ມື້ນັ້ນ ຈື່ຢູ່ຊະບໍ່? ບໍ່ໄດ້ຈື່ ແລ້ວເຂົາເວົ້າຜິດເດີ. ຢ່າວ່າ ເຈົ້າວ່າເອົາໄປໂລດ ເອົາໄປແລ້ວເຈົ້າຮັບຜິດຊອບເດີ ຊິວ່າ. ແນວນັ້ນ ຂ້ອຍເວົ້າແນວນັ້ນນະ. ຂ້ອຍບໍ່ໄດ້ເວົ້າໄປສັ່ງ. ຂ້ອຍເວົ້າ ຂ້ອຍຫາຍນາງແດງ. ເປັນເພິ່ນຄືເວົ້າແນວນັ້ນ ກໍຄືເປັນຫ່ວງນ້ອງບໍ່? ຢ້ານນ້ອງຖືກຕີເນາະ. ຢ້ານນ້ອງຕາຍຫັ້ນແຫຼະ ບໍ່ວ່າງ ຂ້ອຍ ແມ່ນແຫຼະ. ໂອ້ ຂ້ອຍເວົ້າແນວນັ້ນ. ກໍເປັນຫ່ວງເປັນໃຍເນາະ ເຮົາກໍລືມຄິດເນາະ. ນອນບໍ່ຫຼັບຈົນຈ່ອຍເລີຍ ບໍ່ໄດ້ຊິຮັດເຂົ້າ. ໂອ້ຍ ກິນໄດ້ ຕາຍອີ່ຫຼີໄດ໋. ເຫັນບໍ່ ບາງກຳລັງຕາຍຫັ້ນ ຕາຍໄດ້ເດ້ ຜູ້ເຖົ້າເດ້. ຢ່າອົດເຂົ້າອົດນ້ຳໄດ້ ຕາຍອີ່ຫຼີໄດ໋. ບໍ່ໄດ້ຢາກເຂົ້າ. ຢ່າວ່າເບິ່ງໂທລະສັບກໍແຮ່ງມີເຫື່ອມີແຮງປຶ້ງປັ້ງ. ເຂົາຫຼິ້ນຕິກຕັອກ ເຂົາວ່າເມື່ອຍ. ອີ່ຫຼີເດີ ໂທລະສັບມັນ ເຈົ້າໄມ່ໄດ້ພັກສາຍຕາ ແລ້ວກໍ ເມື່ອຍ ໄດ້ເບິ່ງຕະຫຼອດ ມັນກໍແຕ່ນັ້ນແຫຼະ. ຈັກໃຜໄດ້ແຊັດວ່າ ໂອ້ ຄົນຜູ້ບ່າວບໍ່ ເຂົາວ່າແຊັດນຳລາວ. ກໍໂທນຳເຮົາໂລດ ເຈົ້າກໍໄດ້ໂທ ບໍ່ໄດ້ໂທ ນຳ. ແຊັດມາຫຍັງວ່າຊິ ມີວຽກບໍ່ວ່າຊິ. ເຂົາແຊັດ ເຂົາແຊັດ ຂ້ອຍມາຮັບໂທລະສັບເຂົາແຊັດ. ໂອ້ ແຊັດ ໂອ້ ຈັກຮອດແຊັດເນາະ. ຢ່າວ່າໄດ້ມີແຊັດສີຊົມພູ. ບໍ່ ຈັກຢູ່ດອກ ດຽວນີ້ຫັ້ນກໍ ເດັກກໍຄ່ອຍເຫັນໄປແຫຼະ ກໍຄືລູກຈະເບິ່ງນຳ ພໍໄດ້ເຂົາມີຄວາມຮູ້ນຳ. ທີ່ໂທຫັ້ນເປັນແລ້ວ ໂທສາ ໂທເບິ່ງນີ້ເປັນແລ້ວ. ພໍໄດ້ສອນເຮີ. ລູກຂ້ອຍນີ້ມາແປງ. ໂອ້ ແປງມັນເປັນນະ. ມັນເປັນນີ້ເລີຍ ມັນຫຼິ້ນນຳມາປອງນີ້. ປອງ ປອງ ແປງ. ມັນນອນແລ້ວ ລູກຂ້ອຍມັນສະບາຍເລີຍ. ນອນກໍນອນທ່ານີ້ເລີຍເນາະ. ເອົານອນຢູ່ຕຽງເພິ່ນມີນອນບໍ່? ນອນ ນອນຢູ່ຕຽງ ນອນ ນອນລູກ. ນອນ ມັນລຸກແຕ່ເຊົ້າ. ເຈົ້າຮູ້ຢູ່ບໍ່? ສາວລອຍນະອາຍຸຈັກປີ? ສາວລອຍຫັ້ນບໍ່? ອາຍຸ 21. ຫຶ? 21. 21 ແມ່ນບໍ່? FC ວ່າ ຜູ້ໜຶ່ງວ່າ 26 ຜູ້ໜຶ່ງວ່າ 23 ວ່າ. ບໍ່ນະ ສາວແດງ 25. ບໍ່ ສ່ຳນັ້ນແຫຼະ ເຂົາເປັນແບບນີ້ ເຂົາຮູ້ຈັກນ້ອງລາວສາມຄົນແລ້ວເດ້. 21 ນ້ອງລອຍ. ບັດທ້າວແດງນີ້ເດ້ ຈັກປີ? ລາວຫາ ອາຍຸ 14 14 14 ປີ. ຄົນເກີກຫັ້ນ 15 ປີແລ້ວ ຄົນເກີກຫັ້ນອາຍລາວ. ອໍ ແລ້ວກໍຄົນລະປີເນາະ. 15 ປີນະ ອັນນີ້ນາງ. ເຂົາຮູ້ຈັກນະ ນ້ອງລອຍຮູ້ຈັກດອກ. ສາວລອຍກໍຮູ້ຈັກເນາະ. ກໍຄືນອນໃກ້ໜ້າຜາກແທ້ໝໍນ້ອຍນີ້. ມັນໃຊ້ຄວາມຄິດຕິວະ. ໂອ້ຍ ເຮັດໄດ້ເດ້ວະ. ມັນນອນແລ້ວນະ. ເຄີຍນອນຈັ່ງຊີ້ບໍ່? ໂອ້ຍ ເອົາຈັ່ງຊີ້ເລີຍບໍ່ທຸກຄົນ? ນອນສະບາຍເດ້. ຢູ່ແຕ່ຕັກແມ່ກໍນອນຫຼັບເລີຍເນາະ. ໄດ້ຢູ່ບໍ່ ໄປຫາຂີ້ສົງຂີ້ສີດຽວນີ້ຫະ? ບໍ່ໄດ້ແລ້ວ. ເມື່ອຍໄປຫາແລ້ວ. ຢ້ານວ່າເຮັດຂີ້ກະບອງຂີ້ອັນນັ້ນຫວາ? ຂີ້ກະບອງ ຂ້ອຍເຫັນເຈົ້າໄປເມືອງຊົນມື້ວານນີ້ຢູ່ເສີ. ເຈົ້າຢູ່ເສີນີ້? ຂ້ອຍຂີ່ລົດຈັກໄປຂາຍກະບອງ. ນັ້ນ ເຈົ້າກໍຂີ່ລົດຈັກ ເພິ່ນລະຊິໄປດຸແນມຄົນເນາະ. ເຈົ້າຂີ່ຢູ່ເສີແຫຼະ? ເຈົ້ານີ້ ຂ້ອຍເຫັນ ເຈົ້າຂີ່ຢູ່ເສີ? ເມືອງຊົນຫັ້ນແຫຼະ ຂ້ອຍເຫັນເຈົ້າ. ເຈົ້າຢູ່ແຖວເລີ? ເມືອງຊົນ. ເມືອງຊົນກໍມັນ ຕາມທາງ ຕາມທາງ ທາງເຮົາບໍ່ ຫຼືທາງເລີ? ເຈົ້າຫັ້ນແຫຼະ ໃຜຂີ່? ເຮົາຂີ່ລົດເລີ? ລົດຈັກ ລົດອັນນີ້ ລົດສະເຫຼັງຫັ້ນ. ສະເຫຼັງ. ເຈົ້າຄືມີເອີ້ນເຊີ ເຮົາບອກໃຫ້ເອີ້ນດັງໆ ເຮົາຍັງເວົ້າຢູ່. ລົດສະເຫຼັງໄປກັບຫຼານເຈົ້າໄວ້ກໍ ມື້ນັ້ນເນາະ. ນີ້ ເອີ້ນເຊີໂລດແມ່ ເອີ້ນດັງໆໂລດ. ເອີຍ ເອີຍ ເອົ້າ ເຈົ້າຢູ່ແຖວເລີເດ ເຈົ້າຂີ່ລົດໂຕເລີ ໄປກັບບ່າວອັນນັ້ນບໍ່ ສະໂລບໍ່? ລາງເທື່ອຂ້ອຍຍ່າງເອົາໄດ້ເລີຍ ໄປເມືອງຊົນເຫັນໄດ້ເລີຍເຈົ້າ. ກໍເອີ້ນຊື່ແລ້ວເນາະ ຄົນບ້ານດຽວກັນ. ໄປໃສ ຊື້ອີ່ຫຍັງບໍ່ ວ່າຊີ້. ກໍເອີ້ນຖາມກັນນີ້ແຫຼະເນາະ ບ້ານດຽວກັນ ເຮັດແນວໃດ ຖາມຂ່າວ ຖາມຂ່າວກັນ. ລູກເອີຍ ອັນນັ້ນໂທຫາເຈົ້າ ເຈົ້າປິດເນັດບໍ່ຕິດ ຕືດ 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 ບອກວ່າຢ່າໂທລາວ ລາວຫາຍ ລາວເຮັດວຽກໄປຫຍັງ. ລູກອາຈານລະ ຜູ້ສາວບອກວ່າຢ່າໂທນະ ລາວຫາຍນະ. ບ້ານເລີຍແຫຼະ ບ້ານດຽວກັນ. ຢູ່ເສີ ເບິ່ງຊິນຳໄປນີ້. ຢູ່ພຸ້ນ. ລາວຢູ່ຜູ້ດຽວຢູ່ບໍ່? ແມ່ລາວໄປໃສລະ? ລາວ ແມ່ລາວຢູ່ພຸ້ນ ລາວຢາກໂທເຈົ້າ. ອ້າວ ເຂົາວ່າຢູ່ໂຊນະ. ເຮີ້ຍ ລາວຢູ່ຜູ້ດຽວເດີ ເຮົາຈັ່ງຊິໄປຫາເດີ. ລາວວ່ານ້ອງຊິ ຂ້ອຍຊິໂທລາວ. ລູກແມ່ເພິ່ນແຫຼະ ເຂົາເຈົ້າເວົ້າເຮົາຮູ້ຈັກດອກ. ແມ່ອາມົດ. ແມ່ອາມົດ. ເພິ່ນເຄືວັດນັ້ນ. ຈັກປີແລ້ວລາວ? ລາວ 18. 18 ປີ. ລູກແມ່ອາມົດ ມີກໍຮູ້ຈັກດອກ ເຮົາກໍຄືເຫັນນີ້ແຫຼະ ໄມ່ໄດ້ຄ່ອຍໄປຫຼິ້ນທາງເລີຍ. ບ່ອນເຫີນມີລົດດຸດນະບໍ່? ໂທບອກລາວ ໂທໃຫ້ໄປສັ່ງ ຂ້ອຍມີໂທລະສັບ ເຫັນຂ້ອຍໂທ. ລາວເອົາໂທລະສັບເຈົ້າໂທ. ລາວຄືມີເອົາໂທລະສັບລາວຫັ້ນໂທ. ໂທລະສັບຂ້ອຍຜິດ. ເອົາໂທລະສັບລາວເດີ ໂທເດີ. ແຕ່ນັ້ນລະບອກລາວໂລດ ເຈົ້າໂທຫາລາວເອງໂລດວ່າຊີ້. ເພາະວ່າເອົາເຟສລາວ. ເອົາເຟສລາວໂລດ ພໍດີລະ ເພິ່ນຊິມີໄດ້ຢູ່ມີໄດ້ນອນ. ຢ່າເດີ ຂ້ອຍເຮັດອີ່ຫຼີເດີ. ໂທປິດແນ່. ວ່າມັນກໍຄັກແລ້ວແບບຊັ້ນເນາະ ປິດນັ້ນແຫຼະນີ້ ຖ່າຍຄລິບຢູ່ເນາະ ໄປຖ່າຍຄລິບສາວແດງກີ້ໜຶ່ງ ແບັດດັບ ໄປຖ່າຍຄລິບສາວແດງເດ້. ເຮົາກໍມາແຕ່ເຮືອນສາວແດງ ແລ້ວກໍມາຫາເຈົ້າ. ເຫັນລູກເຈົ້າໄປຫາກິນບໍ່? ໄປຫາຂຽດ. ຫາກົບຫາຂຽດເນາະ. ໂທລະສັບກໍ ຂ້ອຍບໍ່ໄດ້ໂທດອກ ມີໂທລະສັບ ຂ້ອຍບໍ່ໄດ້ໂທລາວເດີ ວ່າ ໂທແຕ່ມື້ນັ້ນ. ແຕ່ກໍບໍ່ໄດ້ໂທເລີຍບໍ່? ເຂົາແຊັດ ແຕ່ເຂົາບໍ່ໄດ້ໂທເດີ. ເຂົາ ລາວໂທ ລາວໂທ ເວົ້າ ລາວໂທ ເວົ້າ ເພາະວ່າໂທເຮັດວຽກໄປຊັ້ນ. ມີແຕ່ ເຂົາຫາຍດອກ ເຂົາບໍ່ຢາກໂທນະ. ມີແຕ່ບອກຜູ້ສາວນັ້ນແຫຼະໂທຫາເຮົາກໍໄດ້ ຍາກເພິ່ນເດີ. ເອົ້າ ອັນນີ້ນີ້ບໍ່ ອັນເມຊ່າງນີ້ບໍ່ ແມ່ມົດ? ເຮືອນລາວຢູ່ຫັ້ນ ພໍ່ຊ່າງອະ. ຊ່າງຊື່ນັ້ນເລີຍກໍ ໃຜຊິຈັກຊ່າງ ຈັກຊື່. ເອົ້າ ຜູ້ມາເຮັດເຮືອນໃຫ້ເຈົ້ານີ້ນະ ຊື່ພໍ່ດາວ. ພໍ່ດາວ. ເອົ້າ ເມລາວໄດ້ຊື່ນັ້ນເລີຍ? ເມລາວບໍ່ຈັກ. ເອົ້າ ເຮັດເລີຍຄືຊື່ແມ່ມົດຊະ? ແມ່ມົດກໍນີ້ຕ່າງຫາກລາວ. ມີແມ່ນຕິ ມີແມ່ນເມຊ່າງຕິ? ຂ້ອຍກໍມີຮູ້ຈັກດອກ ຂ້ອຍມີແຕ່ເຄີຍໄປຫາເລາະຫຼິ້ນ. ເຂົາຢາກເວົ້ານຳເຈົ້າ ເຈົ້າເວົ້າ. ໂທເຮັດເພື່ອເຮືອນເຮົາກໍຮູ້ຈັກຢູ່ ເຂົາໄປຫາໂລດນະ. ໄປກາງຄືນເດີ ແມ່ເຮົາຈັ່ງໄມ່ຢູ່. ນີ້ຫວາ ເຂົາກໍເປັນຜູ້ສາວປານນັ້ນກໍຊິຫັນຊິໝັ້ງຊື່ແທ້ໆ. ເຂົາບໍ່ໄດ້ຈົ່ງໄວ້ເດີ ຜູ້ຊາຍຫັ້ນເດີ. ຕາຍຄັກໆ ວ່າອັນນີ້ ໄອ້ພອນວິໄລຊິຕິດຕໍ່ຜູ້ສາວເຮີວ່າ ຕໍ່ຜູ້ສາວ ຜູ້ສາວບ້ານກະລາງວ່າ ອາຍຸ 18 ປີເນາະ. ຢ່າໂທ ເຈົ້າກໍໂທວ່າຊິ ໂທເພື່ອເຈົ້າໄປຫາລາວໂລດວ່າຊິເດີ. ຈັກໜ້ອຍເຈົ້າກໍໄປເອົາໂທລະສັບລະວ່າ. ໄປຢູ່ບໍ່ລະ ຊິໄປນຳ ຊິໄປເບິ່ງໜ້າຜູ້ສາວ ຈັກໜ້ອຍເດ້. ຕອນແລງບໍ່? ເອົາ ເຈົ້າໄປສາກເຂີນເຂົາ ເຂົາມີຮ້າຍນະສະ? ບໍ່ ບໍ່ໄດ້ຮ້າຍ. ເຄີຍລຶ້ງກັນຢູ່ບໍ່? ເພິ່ນລຶ້ງກັນ. ກັບແມ່ມົດກໍເອີ້ນເອື້ອຍ. ເອົ້າ ອັນນີ້ແຫຼະທຸກຄົນເອີຍ ມາຢ້ຽມຢາມເພິ່ນ. ໂອ້ ນອນຄັກອີ່ຫຼີເພິ່ນພຸ້ນ. ມາຫາເອື້ອຍພອນວິໄລ ເພິ່ນວ່າ ຂໍໂທດເດີບ່າວລາວເອີຍ ເພິ່ນວ່າ ເວົ້າຜິດພາດໄປແລ້ວ ເພິ່ນວ່າ. ເຮັດໄດ້ເລີຍແຫຼະເນາະ ຜິດພາດກໍຂໍໂທດເພິ່ນ. ເພິ່ນກໍມາຫາເຈົ້າເຖິງທີ່ ແຕ່ວ່າມື້ນັ້ນກະ ນີ້ກໍດີແຫຼະ ພໍ່ແມ່ພີ່ນ້ອງ. ແລ້ວມື້ເລີສະຫຍັງຊິໄປຫາຂາຍຂີ້ກະບອງຢູ່ນີ້? ໂອ້ ຍັງບໍ່ມື້ເລີຍ. ເອົາອີກແລ້ວ ຢ່າວ່າໄປຫາຂີ້ກະບອງມາຂາຍ ເພື່ອຊິໄດ້ເງິນໄປສັກຢາ. ຄັນວ່າວ່າງມີເງິນກໍຊິຊ່ອຍຢູ່ດອກ ສັກຫຶດສັກຢາ ອັນນີ້ມັນກໍບໍ່ມີ ພໍໄດ້ແຕ່ເຊື້ອນ້ຳມັນໃນກ່ອນນີ້ໄດ້. ໄປຂໍເຂົ້າມັນຊິລູກມັນຈົນເມື່ອຍແລ້ວ. ໄດ້ຢູ່ບໍ່ ໄປຂໍເຂົ້າມື້ນັ້ນນະ? ໄດ້ ເງິນຊິໝົດແລ້ວ ບໍ່ວາງເຂົ້າກິນຍັງໄດ້ແລ້ວ ຄົບໜຶ່ງ. ເຂົາໃຫ້ເທົ່າໃດນະ? ເຂົາໃຫ້ຫຼາຍບໍ່ ຄູ່ລະ? ເຂົາໃຫ້ລະໜ້ອຍໜຶ່ງນະ. ໄປກັບບ້ານສະລິ ສະລິຜູ້ໂກຍພຸ້ນ. ເພື່ອຊິຮອດເນາະ ໄປແຖວເລີນະ ເມືອງຊົນ ໄຊພູທອງ. ໂອ້ຍ ແຄມຂອງ. ແຄມຂອງ ມັນກໍບໍ່ໄກແທ້ ເຂົາຊື້ເຂົ້າໄດ້ແຕ່ແຄມຂອງ ເຂົາບໍ່ໄດ້ເຮັດນາເດ້. ຊື້ ແຄມຂອງນີ້ ບ້ານເລີແຄມຂອງນີ້? ໄປຈັກ ຂີ່ລົດໃຫຍ່ບໍ່ໄປ? ຂີ່ລົດໄຖ. ໂອ້ຍ ຂີ່ລົດໄຖຮອດແຄມຂອງພຸ້ນກໍຄ່ຳເຕີບແລ້ວ ມັນຈົນເມື່ອຍ. ເອົາ ສ່ຳນີ້ແຫຼະທຸກຄົນເດີ ຢູ່ດີມີແຮງເດີ ພອນວິໄລ. ດຽວວິດີໂອໜ້າຈຶ່ງມາຫາກັນໃໝ່. ບ່າວຫວ່າງຂໍໂຕກັບກ່ອນ ພໍ່ແມ່ພີ່ນ້ອງເອີຍ ຢູ່ດີມີແຮງ ແລ້ວກໍຂອບໃຈທີ່ເບິ່ງໂຄສະນາໃຫ້ເນາະ. ກັບກ່ອນເດີພີ່ນ້ອງເດີ.